ຄືມຶງນີ້. ພວກນິຍົມການສ້າງສາມາ ສູຕັ້ງໃຈຟັງກູນະ. ມື້ນີ້ກູມາກະແທກສູນີ້ ກູເວົ້າຊື່ ນຳໜ້າການສ້າງສາຫົວ ບໍ່ວ່າແຕ່ເຈົ້າ ສິລິວົງ ສະຫວ່າງມາ ກູເວົ້າຊື່ໂລດ ເປັນຕາຊັງ. ເປັນຫຍັງຄົນລາວ ບໍ່ວ່າລາວລຸ່ມ ລາວສູງ ລາວເທິງ ເປັນຫຍັງພວກເຂົາຈຶ່ງກັບບ້ານ? ເພາະເຂົາຍັງມີຍາດຕິພີ່ນ້ອງ ແລະ ທາງລັດຖະບານ ສປປ ລາວ ເຂົາເປີດກວ້າງ ເຂົາບໍ່ຄືພວກມຶງ ເຂົາເປີດກວ້າງ ການເວົ້າການຈາ ການເວົ້າການວ່າ ນິໄສທັດຂອງເຂົາ ການນຳຂອງເຂົາ ດີກວ່າພວກມຶງ. ພວກມຶງບໍ່ຕ້ອງໄປປຽບກັບ ສປປ ລາວ ພວກມຶງປຽບບໍ່ໄດ້ ໝາຊີ້ແມ່ສູ ມີບັກໜ້າໃດກ້າມາກະແທກກູນີ້ ຮະ? ພວກມຶງນີ້ເປັນສັດ ເຂົ້າໃຈບໍ່? ພວກມຶງຫັ້ນນະບໍ່ກ້າອອກຄລິບຄືກູມາກະແທກ. ມີແຕ່ບັກຢູ່ທາງຫຼັງ ແລະ ໃຫ້ເດັກນ້ອຍຄືພວກບັກກໍກີ້ ພວກບັກລຳທອງຫັ້ນມາອອກ ກໍເທົ່ານັ້ນ. ສູເຮັດຫຍັງບໍ່ຕ່າງທີ່ຕອນເດືອນ 8 ວັນທີ 20 1973 ພວກນາຍໆວຽງຈັນ ກໍ່ລັດຖະປະຫານ ຄັນສຳເລັດ ບໍ່ມີໃຜມາເປັນນາຍົກ. ຈັ່ງຊີ້ໄປເມືອງໄທ ວ່າມີແຕ່ນາຍພົນພູມີ ໜໍ່ສະຫວັນ. ແລ້ວແມ່ນໃຜຫັກຫຼັງ? ພວກມຶງ. ຕາມປຶ້ມບັນທຶກ ລະບຸຢູ່ໃນຫັ້ນວ່າ ນາຍພົນກູປາສິດອາໄພ ເປັນຄົນຫັກຫຼັງ. ຄັນຊັ້ນພວກມຶງຈຶ່ງຂ້າກັນເອງ. ໂທດສູ ຄວາມຊົ່ວຂອງສູ ມັນຫາຍະນະ ທີ່ສູວ່າສູຮັກພະເຈົ້າແຜ່ນດິນ ສູບໍ່ໄດ້ຮັກເພິ່ນ. ເພິ່ນເວົ້າກັບແນວລາວ ເພິ່ນເວົ້າກັບຝ່າຍແນວລາວຮັກຊາດ ເພິ່ນວ່າ ເຂົາດີກວ່າພວກມຶງ. ພວກມຶງອອກຈາກແຜ່ນດິນລາວ ພວກມຶງເອົາຕົວລອດໄປຍ້ອນດີ. ກູຖາມພວກມຶງທີ່ວ່າ ພວກມຶງວ່າ ພວກມຶງບໍ່ຍອມຮັບຄວາມຈິງຫັ້ນນະ. ສູນແລກໆຂອງຄົນລາວທີ່ເປັນລາວລຸ່ມ ກາສັ່ງສາໝາຂອງສູນີ້ນະ ແມ່ນສູນໃດ? ປີໃດ? ມື້ໃດ? ຮະ? ສູບອກໄດ້ບໍ່ ວັນທີກັບປີກັບເວລາຫັ້ນນະ ຢູ່ໃສ? ສູນແລກໆຂອງຄົນລາວ ກາສັ່ງສາໝາຂອງສູຫັ້ນນະ ຮະ? ແຕ່ກູບັກຕຸຫຼໍ່ຮູ້ໄດ໋ ກູຮູ້ໄດ໋. ອັນສ່ຳພວກອາຍຸຂອງຕຸຫຼໍ່ນີ້ ສູບໍ່ຕ້ອງມາເຮັດນີ້ເຮັດນັ້ນກູດອກ. ສູຄິດວ່າສູມາເຫົ່າໄປຊີ້ລະ ກູຢ້ານສູຊະຫວາ? ບໍ່. ມື້ນີ້ ເວລານີ້ ສູຈື່ໄວ້ ຄັນສູຊິມາຕໍແຫຼກັບບັນດາເຜົ່າຫັ້ນນະ ຄັນເຂົາກະແທກຄືກູນະ ສູໜ້າແຕກ ເຂົ້າໃຈບໍ່? ສູໄດ້ແຕ່ອັນທີ່ວ່າ ເອີຍ ກູຊິຂ້າມຶງ ເອີຍ ກູຊິຕີມຶງ ກໍເທົ່ານັ້ນໝົດ. ແຕ່ວ່າການເວົ້າການວ່າກັບປະຫວັດສາດ ກູເວົ້າຊື່ໆ ສູກິນໃຜບໍ່ໄດ້ ສູຕາແຕກແລ້ວວະ. ມາອາເມລິການີ້ນີ້ ຊົນເຜົ່າເຂົາໄປໄກກວ່າສູ. ເປັນຫຍັງ? ເຂົາບໍ່ເຄີຍມີໂອກາດ. ເມື່ອເຂົາມີໂອກາດ ເຂົາໄປໄກກວ່າສູ. ຢູ່ປະເທດລາວຄືກັນ ທຸກຊົນຊາດຊົນເຜົ່າ ຄືທ່ານ ທອງລຸນ ສີສຸລິດ ນີ້ ເພິ່ນເປັນເຜົ່າຄືກັນ ເພິ່ນບໍ່ໄດ້ແມ່ນລາວລຸ່ມ. ແລະ ສອງລອງປະທານປະເທດ ສປປ ລາວ ກໍບໍ່ແມ່ນຄົນລາວອີກ. ຄັນກູເວົ້າຊີ້ເຈັບໄດ໋ສູ ກູເວົ້າແບບນີ້ເຈັບໄດ໋ສູ. ເພາະວ່າ ປະເທດ ສປປ ລາວ ເຂົາໃຫ້ໂອກາດ. ຖ້າວ່າສູຮັກຊາດ ກູຂໍໃຫ້ສູຮັກປະເທດທີ່ສູຢູ່ກ່ອນ. ສູຮູ້ຄວາມເປັນຄົນ ເປັນປະຊາກອນ ເປັນຜູ້ທີ່ຢູ່ໃຕ້ກົດໝາຍກ່ອນ ແລ້ວສູເຊົາມາເພິ່ງກາທຸງຊ້າງສາມໝາຂອງສູນະ. ມັນໝົດຍຸກໝົດສະໄໝແລ້ວ. ມຶງໄດ້ຍິນແລ້ວບໍ່ ບັກນວນທອງ ບັກໝາສີ່ແມ່ມຶງ? ມຶງເຂົ້າໃຈພາສາລາວທີ່ກູເວົ້າຈາກປາກກູມາໃຫ້ມຶງບໍ່? ເອີ ບັກຊາດໝາ ມຶງຍັງຊິກ້າມາຕໍແຫຼນຳກູອີກບໍ່? ກູຖາມມຶງຫັ້ນນະ ກູຖາມພວກກາຊ້າງສາມໝາທີ່ພວກສູມາເຫົ່າທຸກມື້ນີ້ນີ້ນະ ການຕໍ່ສູ້ຂອງສູ 50 ປີມານີ້ ສູເຮັດໄດ້ຈັກຄືບ? ແຕ່ຄົນທີ່ຕາຍ ຄົນທີ່ເຊື່ອສູລະທຸກມື້ນີ້ທຸກຍາກນີ້ນະ ແມ່ນໃຜ? ແມ່ນໃຜ? ກູຖາມສູກ່ອນ ຮະ? ບັກໝາໂຕໃດມັນມານີ້ ໂອ້ໂຫ ລາວຮ່ວມກັນເດີ ເປັນນ້ຳໜຶ່ງໃຈດຽວ. ແຕ່ວ່າຕັ້ງແຕ່ກູຮູ້ ອັນພັກການເມືອງຕ່າງໆ ຢູ່ໃນປະເທດອາເມລິກາ ສູບໍ່ເຄີຍຖືກກັນຈັກເທື່ອ. ແລ້ວກໍມີແຕ່ໄປຕົ້ມຕຸນກັນ ເຮັດປາຕີ້ແລ້ວກໍຈັກໜ້ອຍມາຜິດກັນ ກໍເທົ່ານັ້ນເລື່ອງຂອງມັນຫັ້ນນະ. ສູຊິມີຂີ້ໝາຫຍັງ? ບໍ່ມີຂີ້ໝາຫຍັງເລີຍ. ເບິ່ງປາກກູນີ້ນະ ກູດູຖູກສູຂະໜາດນີ້ນະ. ໝາຍັງດີກວ່າສູອີກ ເຂົ້າໃຈບໍ່?